ສະບາຍດີທຸກຄົນ, ສະບາຍດີຍາມມື້ແລງ ກັບບັນຍາກາດເກົ່າໆເນາະ ຢູ່ໄຮ່ຢູ່ນາ. ດົນແລ້ວເນາະ ບໍ່ໄດ້ມານັ່ງຖ່າຍຄລິບເລົ່າເລື່ອງຜີຢູ່ນາຂອງອາຍຸນເນາະ ກັບບັນຍາກາດແບບນີ້. ອາຍຸນເອງກໍຄິດຮອດເນາະ ແລ້ວກໍມັກບັນຍາກາດແບບນີ້. ບາງຢ່າງນີ້ນັ່ງຖ່າຍຄລິບເລົ່າເລື່ອງໄປຜູ້ດຽວເນາະ, ກໍມີຊາວບ້ານເຂົາປ່ອງງົວປ່ອງຄວາຍເມືອນະ, ແລ້ວກໍມີເຂົາລົງມາຈາກສວນມັນຕົ້ນ ຍ່າງຜ່ານໄປຜ່ານມາ ຜູ້ເຖົ້າຫັ້ນແຫຼະ ຜູ້ເຖົ້າຜູ້ແກ່ ເຂົາເຫັນເຂົາກໍຢືນເນາະ ແບກໄມ້ ໄມ້ຟືນໄມ້ຫຍັງ ຢືນເບິ່ງ ຢືນບັກ ມັນເຮັດອີ່ຫຍັງຜູ້ດຽວມັນ ນັ່ງເວົ້າຜູ້ດຽວ ມັນຜີບ້າບໍ່ນະ. ເຂົາຄືຊິຄິດແບບນັ້ນແຫຼະເນາະ ຜູ້ເຖົ້າເຫັນອາຍຸນນັ່ງຢູ່ກາງທົ່ງນາ ແລ້ວກໍເວົ້າຜູ້ດຽວ ກໍຢືນເບິ່ງສອງສາມຄົນ. ອາຍຸນກໍມົວແຕ່ເບິ່ງເຂົາ ແລ້ວກໍເລົ່າໄປເລົ່າໄປ ລືມກົດຖ່າຍທຸກຄົນ. ເຂົ້າວິດີໂອຊື່ໆ ລືມກົດບັນທຶກຫັ້ນນະ ລືມກົດຖ່າຍຫັ້ນແຫຼະ ແລ້ວກໍເວົ້າຜູ້ດຽວໄປຈົນວ່າ 20-30 ນາທີເນາະ. ບັດຊິກົດຢຸດມາເບິ່ງ ອ້າວ ຕົວເອງບໍ່ໄດ້ກົດຖ່າຍ ໂອ້ຍເນາະ ໄດ້ກັບມາຖ່າຍໃໝ່ອີກ. ເຊິ່ງວ່າຕອນນີ້ເວລາກໍປະມານ 6 ໂມງແລ້ວເນາະ 5-6 ໂມງແລ້ວ ຊິມືດແລ້ວ. ເພື່ອຖ່າຍແລ້ວນີ້ກໍຊິມີສຽວໆແດ່ແລ້ວເນາະ ແຮ່ງຢູ່ນາອາຍຸນກໍແນ່ນອນເນາະ ຜູ້ໃດຕິດຕາມມາກໍຊິຮູ້ປະຫວັດນະ. ກໍບໍ່ທຳມະດາເນາະ ຢູ່ນີ້ນະ ກໍຖືວ່າແຂງພໍສົມຄວນ. ອາຍຸນມີເລື່ອງລາວໜຶ່ງເນາະ ຊິຢາກມາເລົ່າໃຫ້ທຸກຄົນໄດ້ຟັງ ເປັນເລື່ອງລາວຂອງປ້າລຸງອາວອານີ້ແຫຼະ ຄົນໃນໝູ່ບ້ານນີ້ແຫຼະເນາະ. ເຫັນໜ້າເຫັນຕາບໍ່ໄດ້ ອາຍຸນນີ້ເຂົ້າໄປຖາມສືບປະຫວັດ ຫຼືວ່າເຄີຍເຫັນເລື່ອງຜີບໍ່ ເຄີຍເຈີຜີບໍ່ ເຄີຍມີປະສົບການຫຼອນໆບໍ່ເນາະ ໃຫ້ເຂົາເລົ່າໃຫ້ຟັງຫັ້ນນະ. ບາງຄົນເຂົາກໍໃຈດີກໍເລົ່າໃຫ້ຟັງເນາະ ເຂົາຮູ້ວ່າອາຍຸນເຮັດຄລິບເລົ່າເລື່ອງຜີນະ. ຜູ້ໃດເຫັນໜ້າອາຍຸນບໍ່ໄດ້ເນາະ ຊ່ວງນີ້ມີແຕ່ຖາມຫາເລື່ອງຜີຢ່າງດຽວເນາະ ຢາກຫາເລື່ອງມາໃຫ້ FC ໄດ້ຟັງເນາະ. ອາຍຸນໄປໄດ້ຟັງເລື່ອງໜຶ່ງມານີ້ ມ່ວນທຸກຄົນເລື່ອງນີ້ ແລ້ວກໍຫຼອນເນາະ ສຳລັບອາຍຸນຄິດວ່ານະ ເປັນເລື່ອງທີ່ເກີດຂຶ້ນປະມານ 30 ກວ່າປີເນາະ ເລື່ອງໃນອະດີດ. ເປັນເລື່ອງລາວຂອງລຸງຜູ້ໜຶ່ງແຫຼະ ເລົ່າໃຫ້ອາຍຸນຟັງ. ເລື່ອງລາວປະສົບການຂອງລາວເອງເນາະ ທີ່ວ່າໄດ້ສູນເສຍລູກຊາຍອັນເປັນທີ່ຮັກໄປຢ່າງບໍ່ມີວັນຫວນຄືນກັບມາເນາະ. ລາວວ່າຍ້ອນໄປປະມານ 30 ກວ່າປີເນາະ ລາວມີລູກຊາຍຜູ້ໜຶ່ງ ແລ້ວກໍລູກສາວຜູ້ໜຶ່ງເນາະ ລາວມີລູກຫັ້ນສອງຄົນ. ຕອນນັ້ນຫັ້ນ ລູກຊາຍລາວອາຍຸປະມານ 12-13 ປີນີ້ແຫຼະ ສະໄໝນັ້ນເນາະ ແລ້ວກໍລູກສາວລາວອາຍຸປະມານ 15 ປີ 15-16 ປີ ມີລູກສອງຄົນ. ຊ່ວງນັ້ນຫັ້ນເປັນຊ່ວງຍາມເຮັດໄຮ່ເຮັດນານີ້ແຫຼະ ກໍພາກັນອອກມາຢູ່ນາເນາະ ກໍຄອບຄົວນ້ອຍໆດອກ ມີພໍ່ແມ່ ລູກຊາຍ ລູກສາວ ກໍຢູ່ນຳກັນຢ່າງມີຄວາມສຸກເນາະ. ກິດຈະວັດປະຈຳວັນຂອງແຕ່ລະຄົນຫັ້ນກໍບໍ່ໄດ້ມີຫຍັງດອກເນາະ ຄົນແຕ່ກ່ອນ ຜູ້ເປັນເອື້ອຍໃຫຍ່ເປັນສາວແດ່ກໍຫຼົກກ້າຊ່ວຍແມ່ນະ ຫຼົກກ້າດຳນາ ຜູ້ເປັນພໍ່ກໍໄຖນາ ເບິ່ງງົວເບິ່ງຄວາຍເນາະ ຫາຢູ່ຫາກິນ. ລູກຊາຍຫັ້ນຢາກໄດ້ລົດຖີບ ຢາກໄດ້ລົດຖີບ ແຕ່ກີ້ລົດຖີບກາແຂ້ເດ້ ຢາກໄດ້ ຢາກໄດ້ ເພາະວ່າຊິໄດ້ຊ້ອນກັບເອື້ອຍນະ ໄປໂຮງຮຽນ ເພາະວ່າບ້ານລາວຢູ່ຫັ້ນກັບໂຮງຮຽນນະມັນໄກທຸກຄົນ ຍ່າງປະມານ 10 ກວ່າກິໂລພຸ້ນແຫຼະ ຕ້ອງໄດ້ຕື່ນແຕ່ເຊົ້າເນາະ ຫໍ່ເຂົ້າຫໍ່ນ້ຳ ຍ່າງລັດປ່າລັດດົງ ລັດທົ່ງໄຮ່ທົ່ງນາໄປຮຽນໜັງສືນະ ກໍຢາກຂີ່ລົດຖີບໄປເນາະ. ບາດນີ້ພໍ່ກໍເລີຍເວົ້າສັນຍາກັບລູກວ່າ ພໍ່ຊິຊື້ໃຫ້ດອກ ແຕ່ວ່າລົດຖີບແຕ່ກ່ອນ ໂອ້ ມັນກໍແພງເນາະ ຄັນຊິທຽບໃສ່ລະດັບລົດຈັກພຸ້ນແຫຼະ ສ່ຳຊື້ລົດຈັກລາຄາແພງໆພຸ້ນແຫຼະ. ລົດຖີບພາສາລາວ ພາສາໄທກໍແມ່ນຈັກກະຍານເດີທຸກຄົນເນາະ ສຳລັບ FC ຄົນໄທ ເພາະວ່າມີ FC ຄົນໄທມາເບິ່ງເນາະ. ຄັນວ່າລົດຈັກກໍແມ່ນລົດມໍເຕີໄຊເນາະ. ກໍເລີຍສັນຍາກັບລູກຊາຍແລ້ວ ເພິ່ນແລະ ບັດຊິເຂົ້າຮຽນ ພໍ່ຊິຊື້ໃຫ້ວ່າຊັ້ນ ພໍ່ຊິຂາຍຄວາຍຊື້ໃຫ້ດອກວ່າຊັ້ນ. ບາງເທື່ອກໍຊິບໍ່ໄດ້ຂາຍ ບໍ່ຈັກຊິໄປຫາເລື່ອຍໄມ້ອີ່ຫຍັງນີ້ແຫຼະ ຊິໂຮມເງິນຊື້ໃຫ້ລູກ ສັນຍາກັບລູກຫັ້ນນະ ສັນຍາກັບລູກຊາຍ. ຄັນຊິເບິ່ງຈັ່ງໜຶ່ງກໍຄືແບບຍົວະລູກຊາຍເຮັດວຽກຫັ້ນແຫຼະເນາະ ເພາະວ່າເດັກນ້ອຍສ່ຳນັ້ນມັນກຳລັງມັກມ່ວນນະ ໄປຫຼິ້ນໄປທ່ຽວ. ບາດນີ້ກໍເລີຍຢາກຍົວະໃຫ້ລູກຊາຍນະເບິ່ງລ້ຽງຄວາຍ ແຕ່ລະມື້ກໍນີ້ແຫຼະ ພໍ່ມອບວຽກໃຫ້ເນາະ ລ້ຽງຄວາຍໃຫ້ມັນກຸ້ມເດີ ຄວາຍ 10 ປາຍໂຕ ເອົາໄປລ້ຽງເບິ່ງດີໆໄດ໋ລູກ ຢ່າໃຫ້ມັນເຂົ້າໄປກິນເຂົ້າອັນນັ້ນກ້າເຂົາໄດ໋. ຊ່ວງນັ້ນກຳລັງຕົກກ້າດຳນາເດ້ ບາງຄົນກໍດຳ ບາງຄົນກໍບໍ່ທັນດຳເນາະ ຢ້ານມັນເຂົ້າໄປ ເຂົ້າໄຮ່ເຂົ້ານາເຂົາ ໄປກິນເຂົ້າກິນກ້າເຂົານີ້ ໂອ້ຍ ວ່າຊັ້ນ ເສຍງົວເສຍຄວາຍໄດ໋ ເຂົາປັບໃໝວ່າຊັ້ນ. ເບິ່ງດີໆ ວ່າຊັ້ນ ບອກລູກຊາຍ ຄັນເຈົ້າເບິ່ງດີເນາະ ຖ້າລູກເບິ່ງຄວາຍດີ ບໍ່ໃຫ້ມີປະຫວັດເຫດການແບບນີ້ນີ້ ພໍ່ຊິຊື້ລົດຖີບໃຫ້ເຈົ້າໂລດ ບັດເຂົ້າຮຽນ. ກໍສັນຍາກັບລູກເນາະ. ເດັກນ້ອຍເນາະ ໂອ້ ກໍດີໃຈແລ້ວ ພໍ່ຊິຊື້ໃຫ້ເດ້. ຖືວ່າເປັນຂອງຫຼິ້ນຊັ້ນເລີດໂລດແຫຼະ ຂອງຄົນໃນຍຸກນັ້ນຫັ້ນນະເນາະ. ບໍ່ແມ່ນວ່າ ຄັນຄືເດັກນ້ອຍສະໄໝນີ້ ກໍຊິບໍ່ມີໃຜຫ້າວຢາກໄດ້ລົດຖີບດອກເນາະ. ຢາກໄດ້ກໍຢາກໄດ້ລົດຈັກ ຍີ່ຫໍ້ແພງໆ ຍີ່ຫໍ້ດັງໆ ຫຼືວ່າໂທລະສັບມືຖືບໍ ເກມບໍເນາະ ວ່າກັນໄປນະ. ເດັກນ້ອຍແຕ່ກ່ອນກັບເດັກນ້ອຍດຽວນີ້ມັນກໍບໍ່ຄືກັນເນາະ ເວົ້າເລື່ອງເຄື່ອງຫຼິ້ນຂອງຫຼິ້ນຫັ້ນນະ. ບັດນີ້ກໍຕັ້ງໃຈແຫຼະ ຕັ້ງໃຈເປັນພິເສດເລີຍແຫຼະ ຕື່ນແຕ່ເຊົ້າ ແມ່ກໍຫໍ່ເຂົ້າ ປີ້ງປູປີ້ງປາ ແຈ່ວປາແດກເນາະ ໃສ່ກະແອບເຂົ້າ ຕິບເຂົ້າກະພາຍອອກໄປລ້ຽງຄວາຍ ລ້ຽງງົວ ລ້ຽງຄວາຍ. ຄ່ຳກໍປ້ອງຄວາຍມາເນາະ ຄ່ຳມາຈັ່ງໄດ້ກິນເຂົ້າ ຈັ່ງເຫັນໜ້າກັນນະ. ກໍເປັນແບບນີ້ຢູ່ທຸກມື້ທຸກມື້ເນາະ ກິດຈະວັດຂອງຄອບຄົວນີ້. ບັດນີ້ກໍມີມື້ໜຶ່ງເນາະ ລູກຊາຍກໍອອກໄປລ້ຽງຄວາຍຕາມປົກກະຕິນີ້ແຫຼະ. ບັດນີ້ເວລາໃກ້ຄ່ຳແລ້ວເນາະ ຕາເວັນເລີ່ມຊິຕົກພູແລ້ວ ປະມານ 4-5 ໂມງແລງ 4-5 ໂມງເຢັນນະ ເຫັນໂຕຄວາຍມາ ກະແລັງກະແລັງກະແລັງ ບັກກະແລັງບັກກະໂລງຢູ່ຄໍມັນນະ ສຽງດັງມາແຫຼະ. ຄວາຍມັນກໍຍ່າງມາເອງເນາະ ຕາມທາງ ແລ້ວມັນກໍກິນຫຍ້ານຳບໍລິເວນຄອກຂອງຄວາຍຫັ້ນແຫຼະ. ພໍ່ກັບແມ່ກໍສັງເກດວ່າ ເອະ ຄືບໍ່ເຫັນລູກຊາຍ ລູກຊາຍຄືບໍ່ມານະ ລູກຊາຍຄືບໍ່ມາ. ບັດນີ້ກໍໄປເອີ້ນເນາະ ບອກລູກສາວໄປເອີ້ນ ໄປນຳຫານ້ອງເບິ່ງວ່າຊັ້ນ. ຢ້ານວ່າມັນແວ່ຫຼິ້ນອາບນ້ຳໜອງ ອາບນ້ຳຫ້ວຍກັບໝູ່ມັນບໍ່ຈັກ ຢູ່ເຮືອນນັ້ນເຮືອນນັ້ນນະ ບ່ອນທີ່ວ່າເຄີຍໄປຫຼິ້ນ. ກໍບອກລູກໄປຫາເນາະ ໄປຖາມເດັກນ້ອຍລຸ້ນລາວຄາວດຽວກັນ ກໍວ່າບໍ່ເຫັນ ບໍ່ເຫັນເພິ່ນມາຫຼິ້ນນະວ່າຊັ້ນ. ກໍໄປເລາະຖາມ ຖາມກໍບໍ່ເຫັນ ບໍ່ເຫັນກໍກັບມາບອກອີ່ພໍ່ອີ່ແມ່ນະວ່າບໍ່ເຫັນນ້ອງວ່າຊັ້ນ ນ້ອງບໍ່ໄດ້ໄປຫຼິ້ນນຳພວກນັ້ນ. ຫ້ວຍ ພໍ່ວ່າ ບໍ່ເຄີຍນະ ຄ່ຳປານນີ້ບໍ່ເຫັນມັນນະ ປົກກະຕິມັນຊິມາເຮືອນແລ້ວ. ຄັນວ່າມັນຊິໄປຫຼິ້ນໃສນີ້ ມັນຕ້ອງໄດ້ເອົາຕິບເຂົ້າຕິບນ້ຳມາວາງໄວ້ກ່ອນ ເຄື່ອງຂອງນະ ແລ້ວມັນຈັ່ງໄປຫຼິ້ນ ຂໍພໍ່ຂໍແມ່. ນີ້ບໍ່ເຄີຍນະ ລູກຊາຍບໍ່ເຄີຍເຮັດແບບນີ້ ກໍເລີຍພາກັນໄປນຳຫາ. ໄປນຳຫາ ບັດນີ້ກໍໄປຖາມທາງນັ້ນທາງນີ້ ໄປເອີ້ນຫາກໍບໍ່ເຫັນເນາະ ບໍ່ເຫັນຄືຈັ່ງຊັ້ນ ແລ້ວກໍເລີຍໄປບອກໄທບ້ານ ຕອນນີ້ບໍ່ເຫັນລູກເດີວ່າຊັ້ນ ໃຫ້ຊ່ວຍກັນໄປຫາ. ຄົນແຕ່ກີ້ເຂົາກໍມີນ້ຳໃຈຢູ່ດອກເນາະ ກໍພາກັນໄປຫາ ເອີ້ນຫາ. ຄາວໜຶ່ງມີຄົນຮ້ອງວ່າ ເຫັນແລ້ວ ເຫັນແລ້ວວ່າຊັ້ນ ທາງພີ້ ທາງພີ້ວ່າຊັ້ນ. ຄົນກໍເຮ່ໄປເບິ່ງ ເຮ່ໄປກໍປາກົດວ່າຕາຍ ລູກຊາຍຂອງລາວຕາຍເນາະ. ສະພາບສົບກໍຄືນອນຂວ້ຳໜ້າ ນອນຂວ້ຳໜ້າລົງນ້ຳໄຮ່ນາ ນອນຂວ້ຳໜ້າລົງນ້ຳໄຮ່ນາ. ບັດນີ້ເຂົາກໍໄປປືດເບິ່ງ ແກ້ເສື້ອເບິ່ງເນາະ ແບບຕຳເອິກນີ້ມັນຊ້ຳ ຊ້ຳແບບ ຄືແບບມີອີ່ຫຍັງມາຕຳຫັ້ນນະ ເຫັນມັນຊ້ຳ ຊ້ຳ ຊ້ຳເລືອດຊ້ຳຫຍັງນະ ໂຕນີ້ຈົນວ່າແຂງເບິດແລ້ວນະ. ຈະແບບວ່າ ບັດນີ້ເຂົາກໍເລີຍສັນນິຖານກັນເນາະ ເພາະວ່າເຫັນຮອຍຄວາຍ ເຫັນຂີ້ຄວາຍ ເຫັນຮອຍຄວາຍແບບຮອຍຕີນຫຼາຍໆແຖວນັ້ນນະ. ເຂົາເລີຍສັນນິຖານວ່າ ອາດຈະເປັນໄປໄດ້ວ່າຄວາຍມັນຊົນ ຄວາຍມັນຊົນກັນ ຄວາຍມັນຊົນກັນແລ້ວຊິແມ່ນເພິ່ນໄປຫ້າມ ເດັກນ້ອຍເພິ່ນນະ ຊິແມ່ນໄປຫ້າມ ໄປດຶງເຊືອກອອກຫັ້ນນະ. ເພາະວ່າຄວາຍເພິ່ນກໍບໍ່ຄ່ອຍມາກິນຫຍ້າຢູ່ບ່ອນນີ້ດອກ ອາດຈະເປັນໄປໄດ້ວ່າຄວາຍມັນອາດຈະຫວງພື້ນທີ່ເນາະ. ຕົວຢ່າງວ່າ ຄວາຍຂອງເພິ່ນກັບຄວາຍເຂົານຳ ມັນຊິຍາດພື້ນທີ່ກິນຫຍ້າກັນເນາະ ກໍຄືຊິແບບຄົນເຮົານີ້ແຫຼະ ແຖວນີ້ມັນເຂດຂ້ອຍຄຸມ ເຂດຂ້ອຍທຳມາຫາກິນນະ ເຈົ້າເປັນຜູ້ມາບຸກລຸກ ກໍຊິສະແດງອຳນາດໃສ່ກັນຫັ້ນນະເນາະ ມັນກໍຊິຊົນກັນ ຫຼືວ່າມັນຊິຕິດເຊີງບໍ່ ແລ້ວມັນຫຶງມັນຫວງກັນບໍ່ ອັນນີ້ເຮົາກໍບໍ່ຮູ້ເນາະ ຕາມຄວາຍມັນຊົນກັນຫັ້ນນະ. ເຂົາເລີຍສັນນິຖານແບບນັ້ນ ເພາະວ່າເຫັນການຕໍ່ສູ້ຂອງຄວາຍນະ ເຫັນຮອຍຕີນຫຼາຍໆ ຫຼາຍໆເນາະ. ແລ້ວບັດນີ້ເຂົາມາເບິ່ງລັກສະນະຄືແບບຄວາຍຊົນ ອາດຈະເປັນໄປໄດ້ວ່າ ພໍ່ເພິ່ນເວົ້າວ່າຄວາຍຕົວເອງນີ້ ຢາກບໍ່ຢາກມັນກໍບໍ່ຊົນດອກນະ ລູກເຈົ້າຂອງຕ້ອງແມ່ນຄວາຍຜູ້ອື່ນ ຕ້ອງຖືກຄວາຍຊົນ ແລ້ວຄວາຍຊົນບັດນີ້ຊົນເດັກນ້ອຍເນາະ. ຄັນວ່າຜູ້ໃຫຍ່ເຮົານີ້ຊົນຖືກແຂນຖືກຂານີ້ ກໍຍັງຫັກແຫຼະນະ ແຄ່ຖືກແຂນ ແຂນຫັກ ຖືກຂາ ຂາຫັກອີ່ຫຼີນີ້ ຊ້ຳໃນໂລດແຫຼະ. ຄວາຍຊົນແຮງມັນເນາະ ແຮງມັນສະບັດ ແຮງມັນຊິດນີ້ ຈະວ່າສ່ຳໃດນະ. ບັດນີ້ຕຳເດັກນ້ອຍຊິ ມັນກໍບັດເນາະ ມັນບັດແລ້ວມັນກໍຮ້ອງບໍ່ອອກຕິເບາະ ມັນກໍລົ້ມລົງແລ້ວ ມັນຊິແຄ້ນ ມັນຊິຈຸກຫັ້ນນະ. ຈັງຫວະໜ້າໄປຄຸບລົງກັບນ້ຳໄຮ່ນາ ແລ້ວກໍຕາຍກັບຫັ້ນເນາະ ບໍ່ມີຜູ້ມາເຫັນນະ ກໍຕາຍ. ແນ່ນອນເນາະ ຜູ້ເປັນພໍ່ເປັນແມ່ກໍ ໂອ້ ຮ້ອງໄຫ້ເສຍໃຈກັນນັ້ນແຫຼະ ຮ້ອງໄຫ້ເສຍມົກເສຍໃຈ ລູກກໍລູກຊາຍດຽວອີກເນາະ ກຳລັງຈັກຄວາມ ກຳລັງໃຫຍ່ວ່າຊັ້ນຊະ ກຳລັງເປັນວຽກເປັນງານ. ໂອ້ ພໍ່ນີ້ໄຫ້ແທ້ໄຫ້ວ່າ ໄຫ້ຕາຕູບຕາໂປພຸ້ນແຫຼະ ແຕ່ອີ່ຕົນ. ບາດນີ້ກໍເລີຍເຮັດພິທີງານສົບເນາະ ກໍເລີຍບໍ່ຮູ້ດອກວ່າແມ່ນຄວາຍໃຜຊົນຫັ້ນນະ. ເຈົ້າຂອງຄວາຍກໍບໍ່ມີໃຜຮູ້ນະ ບໍ່ມີໃຜເຫັນເຫດການອີກ ແຕ່ວ່າເຂົາສັນນິຖານເອົາ ຄືຊິແມ່ນຄວາຍຊົນ ເຂົາວ່າ. ຄັນຊິວ່າຄົນໄປຂ້າໄປຕີ ຄືຊິບໍ່ແມ່ນດອກເນາະ. ບາດນີ້ກໍເອົາໄປຝັງຢູ່ໃນປ່າຊ້າ ລຽບຮ້ອຍເນາະ. ບາດນີ້ແນ່ນອນເນາະ ຄົນແຕ່ກີ້ແຕ່ກ່ອນຫັ້ນ ຄືຫາຢູ່ຫາກິນນີ້ມັນປະຕິເສດບໍ່ໄດ້ຢູ່ແລ້ວເນາະ. ຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳອີ່ຫຼີນີ້ ບໍ່ແມ່ນວ່າຊິໄປຕະຫຼາດຕະເລຊື້ຊີ້ນຊື້ປາມາຕຸນໄວ້ ມາແຊ່ໄວ້ໃນຕູ້ເຢັນເນາະ ບໍ່ແມ່ນເນາະ. ຄົນແຕ່ກີ້ບໍ່ໄດ້ມີຕູ້ເຢັນ ບໍ່ໄດ້ມີໄຟຟ້ານະ ແຮ່ງຢູ່ແຖວທົ່ງໄຮ່ທົ່ງນາ ບ້ານນອກຊົນນະບົດ ບໍ່ຕ້ອງຖາມຫາເນາະຂອງແບບນັ້ນ. ມີແຕ່ວ່າຢາກກິນຍາມໃດຖືແຫຖືມອງ ລົງໄປຫາປູຫາປາ ເອົາມາກິນສົດໆໂລດນະ. ໄດ້ອາຫານແບບຕາມທຳມະຊາດເນາະ ຫາຢູ່ຫາກິນຈັ່ງຊັ້ນແຫຼະ. ບາດນີ້ກໍກາງຄືນເນາະ ເຂົາກໍໄປຫາຈັບກົບຈັບຂຽດ ເຍືອງປູເຍືອງປານະ ຊາວໄຮ່ຊາວນາເຮົາເນາະ ຜູ້ໃດຢູ່ບ້ານນອກກໍຊິເຂົ້າໃຈດີເນາະ. ກໍມີຜູ້ເຈີເນາະ ມີຜູ້ເຈີ ເຈີລູກຊາຍຂອງລາວແຫຼະ ຜູ້ທີ່ວ່າຕາຍນີ້ແຫຼະ. ເຫັນນີ້ເອີ້ນແບບນັ່ງໄຫ້ຢູ່ຄັນໄຖນານະ ນັ່ງໄຫ້ຄືວ່າເພິ່ນໄປໃສບໍ່ໄດ້ນີ້ ໄຫ້ຢູ່. ເຂົາກໍເຫັນ ຜູ້ເຫັນເຂົາກໍຢ້ານ ກໍເວົ້າຕໍ່ກັນໄປວ່າ ຊິໄປຫາເດີແຖວນັ້ນເດີ ຜີຫຼອກ ຜີຫຼອກ ເຂົາກໍເວົ້າຊາລືກັນໄປປາກຕໍ່ປາກ ປາກຕໍ່ປາກ. ບາດນີ້ກໍມາເຖິງຫູພໍ່ແມ່ເນາະ ເຂົາກໍວ່າເຂົາເຫັນ ບັດພໍ່ແມ່ຄືບໍ່ເຫັນ ຄືບໍ່ເຫັນ ຄືບໍ່ຝັນຫັ້ນນະ. ຄົນໃນຄອບຄົວບໍ່ມີໃຜເຫັນ ບໍ່ມີໃຜຝັນ. ກໍເປັນຢູ່ຈັ່ງຊີ້ແຫຼະ ຜູ້ໃດໄປຫາຢູ່ຫາກິນກໍຊິເຫັນເນາະ. ບາດນີ້ມີຄືນໜຶ່ງ ລູກສາວຫັ້ນ ເອື້ອຍຂອງຜູ້ຕາຍຫັ້ນແຫຼະ ຝັນເຫັນນ້ອງເພິ່ນ ຝັນວ່ານ້ອງມາບອກວ່າ ຢາກໄດ້ລົດຖີບ ຂ້ອຍໄປໂຮງຮຽນ ຂ້ອຍບໍ່ຢາກຍ່າງແລ້ວ ວ່າຊັ້ນ ຂ້ອຍຢາກໄດ້ລົດຖີບ. ພໍ່ເພິ່ນສັນຍາເດ້ວ່າຊິຊື້ລົດຖີບໃຫ້ ຢາກໄດ້ລົດຖີບ ວ່າຊັ້ນ ມາບອກກັບເອື້ອຍ ໄຫ້ວ່າຢາກໄດ້ລົດຖີບ ຢາກໄດ້ລົດຖີບ. ບາດນີ້ຕື່ນມາເນາະ ຜູ້ເປັນລູກສາວກໍໄປເລົ່າສູ່ພໍ່ສູ່ແມ່ຟັງ ພໍ່ແມ່ນັ້ນກໍຈົນວ່າໄດ້ຍິນລູກສາວເວົ້າໃຫ້ຟັງ ຈົນນ້ຳຕາໄຫຼໂລດແຫຼະ. ນ້ຳຕາໄຫຼອອກມາທັນທີເລີຍນະ ຈື່ໄດ້ວ່າ ໂອ້ ເຮົາເຄີຍສັນຍາໄວ້ໃຫ້ກັບລູກ ເພິ່ນກໍຍັງ ເຖິງວ່າເພິ່ນຕາຍແລ້ວ ເພິ່ນກໍຍັງບໍ່ລືມຄຳສັນຍາທີ່ເພິ່ນຢາກໄດ້ນະ. ພໍ່ແມ່ກໍບໍ່ມີເງິນ ກໍຈົນວ່າໄດ້ຂາຍຄວາຍໄປຊື້ລົດມາໃຫ້ລູກເນາະ ຊື້ລົດຖີບ ແລ້ວກໍບໍ່ໄດ້ຊື້ມາໃຊ້ເອງໃດ ເອົາໄປໃຫ້ລູກຢູ່ໃນປ່າຊ້າ ເອົາໄປຖິ້ມໄວ້ຂ້າງຫຼຸມສົບເນາະ ແລ້ວກໍຈຸດທູບບອກຄອບເພິ່ນຫັ້ນນະວ່າ ພໍ່ແມ່ເອົາມາໃຫ້ແລ້ວເດີລູກ ດ້ວຍຄວາມວ່າຮັກລູກແລ້ວເນາະ ຖືວ່າເປັນສົມບັດຊິ້ນສຸດທ້າຍທີ່ລູກຂໍນະ ແລ້ວກໍເຮົາກໍເຄີຍສັນຍາໃຫ້ກັບເພິ່ນ ພໍ່ແມ່ແຫຼະ ກໍຍອມເຮັດໃຫ້ລູກເນາະ. ນີ້ແຫຼະເຂົາວ່າຄວາມຮັກຂອງພໍ່ຂອງແມ່ເນາະ ເປັນຄວາມຮັກທີ່ອັນປະເສີດຫຼາຍ. ລູກຕາຍເປັນຜີໄປແລ້ວ ຕໍ່ໃຫ້ຄົນອື່ນຊິຢ້ານເບິດບ້ານເບິດເມືອງ ແຕ່ພໍ່ແມ່ບໍ່ຢ້ານເນາະ ແລ້ວກໍຢາກ ຫັ້ນແຫຼະ ຢາກໃຫ້ລູກມີຄວາມສຸກ ເຖິງວ່າຊິຕາຍໄປແລ້ວກໍຢ່າ. ຜູ້ໃດຍັງມີພໍ່ມີແມ່ກໍຮັກສາດູແລເພິ່ນໄວ້ດີໆເນາະ. ບັດນີ້ກໍຫຼັງຈາກລູກໄດ້ລົດຄືຈັ່ງຊັ້ນແລ້ວ ບໍ່ຈົບອີກໃດ ພໍດີຊ່ວງຍາມຮັກສາບ້ານເຂົາກໍຍັງເຈີຢູ່ຈັ່ງຊີ້ແຫຼະ ເຈີເປັນຍາມເປັນຍາມຫັ້ນນະ ພວກເຂົາໄປຫາຢູ່ຫາກິນເນາະ ພວກໄປລ້ຽງງົວລ້ຽງຄວາຍ. ບັດນີ້ຊ່ວງນັ້ນຍາມກ່ຽວເຂົ້າ ໃນປີດຽວກັນແຫຼະ ຍາມກ່ຽວເຂົ້າ ບາງຄົນກໍແລ້ວ ກໍເຂົ້າມາຢູ່ບ້ານເນາະ. ພວກນອນນາກໍໄດ້ຍິນ ພວກຢູ່ບ້ານກໍໄດ້ຍິນ ໄດ້ຍິນສຽງເດັກນ້ອຍຂີ່ລົດຖີບນີ້ ໂອ້ ສຽງເພິ່ນສະອຶສະອື້ນ ແບບເພິ່ນຫົວເພິ່ນມ່ວນຫັ້ນນະ ອີກາອີກາ ຂີ່ລົດຖີບຜູ້ດຽວ ເພິ່ນສຽງໂສ້ມັນດັງກອດແກດກອດແກດກອດແກດ ແລ້ວກໍສຽງບັກອັນນັ້ນ ອີຫຍັງເອີ້ນ ກະດິ່ງລົດ ແກລົດຫັ້ນນະ ກະດິ່ງລົດ ກໍເຮົາກົດກະດິ່ງກະດິ່ງ ມັນດັງຂັບຖີບຢູ່ ບັດແນມຫາກໍບໍ່ເຫັນເນາະ ແນມຫາທາງໃດກໍບໍ່ເຫັນ ແນມຫາທາງໃດກໍບໍ່ເຫັນ ຫາກໄດ້ຍິນສຽງໝາກກະລິ່ງຫັ້ນນະ ແລ້ວກາງເວັນກໍໄດ້ຍິນ ບາງຄົນໄປລ້ຽງຄວາຍລ້ຽງງົວ ກາງຄືນ ວັນດີຄືນດີນຳໝູ່ບ້ານນີ້ ເຫັນຄືວ່າເດັກນ້ອຍນີ້ຂີ່ລົດໄປວຶດໆໆ ບາງຄົນນີ້ຫາບນ້ຳມາຈາກນ້ຳສ້າງ ຊິໄປໄວ້ເຮືອນເນາະ ຄືວ່າມີຄົນຂີ່ລົດຖີບກາໄປນີ້ວຶດໆໆ ພັດແນມຫາພັດບໍ່ເຫັນຫັ້ນນະ ເຂົາວ່າຫຼອກຄາຫູຄາຕາ ຫຼອກຄາມືຄາຕີນອີ່ຫຼີ ເຂົາວ່າ ຫາກແຕ່ວ່າພໍ່ແມ່ຫັ້ນບໍ່ເຫັນດອກ ຫາກເຂົາຊາກັນເບິດບ້ານວ່າຫ້ຽນ ເກັ່ງຫັ້ນນະ ຫຼອກເກັ່ງ ເຂົາວ່າ ຜີລູກເຈົ້າຫັ້ນຫຼອກເກັ່ງ ເຂົາວ່າ ຄວາມໝາຍກໍຄືແບບ ເພິ່ນອາດຈະບໍ່ໄດ້ຕັ້ງໃຈຫຼອກດອກເນາະ ເພິ່ນອາດຈະມາຫຍອກບໍ ຫຼືວ່າເພິ່ນອາດຈະໃຊ້ຊີວິດໃນໂລກຂອງເພິ່ນ ແຕ່ເຮົາພັດໄປເຫັນເພິ່ນຫັ້ນນະ ຄືເຂົາເວົ້າວ່າຜີ ເພິ່ນກໍຢູ່ໃນໂລກຂອງເພິ່ນເນາະ ມີຢູ່ທຸກຫົນທຸກແຫ່ງຫັ້ນແຫຼະ ຕ່າງແຕ່ວ່າເພິ່ນຊິເຫັນເຮົາບໍ່ ຫຼືເຮົາຊິເຫັນເພິ່ນເທົ່ານັ້ນແຫຼະເນາະ ຢູ່ໃສກໍມີ ເຂົາວ່າ ເພາະວ່າກ່ອນຊິມີເຮົາ ມັນກໍມີຄົນເປັນລຸ້ນເປັນລຸ້ນຕໍ່ໆກັນຢູ່ແລ້ວເນາະ ບັນພະບຸລຸດເຮົາຫັ້ນນະ ຢູ່ໃສກໍມີ ເຂົາວ່າ ເວົ້າມາແບບນີ້ ອາຍຸນກໍ ເລີ່ມຢ້ານແລ້ວ ແຮ່ງຢູ່ຜູ້ດຽວ. ເບິ່ງໃນກ້ອງນີ້ຄືແຈ້ງເລີຍທຸກຄົນ ບັດແນມໄປດ້ວຍຕາເປົ່ານີ້ມັນມືດເດ້ ເປັນແບບມືດສະຫຼົວໆເດ້. ອາຍຸນແຮ່ງຄົນຂີ້ຢ້ານອີກເນາະ. ບັດນີ້ເລື່ອງຍັງບໍ່ຈົບອີກ ພໍດີມີ ມັນກະຜ່ານມາກະຫຼາຍປີແລ້ວເນາະ ຜ່ານມາຫຼາຍປີແລ້ວ ຈົນວ່າລູກສາວໄດ້ຜົວ ຜູ້ເປັນເອື້ອຍຂອງຜູ້ເສຍນະ ໄດ້ຜົວເນາະ ແລ້ວກະອອກໄປຢູ່ນຳຜົວ ໄປຢູ່ບ້ານຜົວນີ້ແຫຼະ ກະເຫຼືອແຕ່ພໍ່ແຕ່ແມ່. ແລ້ວພໍດີມີເຂີຍ ເຂີຍບ້ານອື່ນມາເອົາເມຍຢູ່ບ້ານລາວນີ້ແຫຼະ ແລ້ວໝໍນັ້ນຫັ້ນ ຊິວ່າຂີ້ດື້ຂີ້ເຫຼົ້ານັກເລງກະແມ່ນເນາະ ຂີ້ດື້ຂີ້ເຫຼົ້ານັກເລງຜູ້ໜຶ່ງວ່າຊັ້ນຊະ. ເພິ່ນເຂົ້າໄປຫາ ຈັກເຂົ້າໄປອີ່ຫຍັງດອກ ຍິງນົກຍິງໜູບໍ ຫຼືວ່າອີ່ຫຍັງນຳເພິ່ນດອກ ເພິ່ນເຂົ້າໄປໃນປ່າຊ້າ ແລ້ວເພິ່ນເປັນລົດຖີບ ລົດຖີບທີ່ວ່າພໍ່ຂອງເດັກນ້ອຍເພິ່ນຊື້ໃຫ້ຢູ່ຂ້າງຫຼຸມສົບຫັ້ນແຫຼະ. ເພິ່ນເຫັນເນາະ ຄືວ່າລົດຖີບດີໆ ເພິ່ນວ່າ ໂອ້ ເພິ່ນວ່າແມ່ນຜູ້ໃດມາເປັນບ້າເອົາລົດຖີບມາປະໄວ້ນີ້ນະ ເພິ່ນວ່າ ລົດຍັງດີໆຢູ່ ເພິ່ນວ່າ. ເພິ່ນກໍເອົາລົດຖີບນັ້ນໄປແປງ ໃສ່ໃສ່ຫຍັງມັນໃໝ່ນະ ເພາະລົດນັ້ນຊື້ມາບໍ່ໄດ້ຂີ່ເນາະ ໄປຖິ້ມໃຫ້ຂ້າງຫຼຸມສົບນະ. ເພິ່ນກໍເອົາໄປປ່ຽນຢາງຊື່ໆ ຢາງມັນຮົ່ວ ເຮົາບໍ່ໄດ້ໃຊ້ງານນະ ຢາງມັນອ່ອນມັນຫຍັງ ເອົາໄປປ່ຽນຢາງ ເພິ່ນກໍເອົາໄປຂີ່ເສີຍ ອ້າຍນະ ເອົາໄປຂີ່ ໄປຂີ່. ບາດນີ້ຊ່ວງນັ້ນເຂົາກໍເວົ້າແລ້ວ ໂອ້ ເຈົ້າໄປໄດ້ລົດມາແຕ່ໃສ ເພິ່ນວ່າ ເພິ່ນເອົາມາແຕ່ປ່າຊ້າ. ເຂົາກໍວ່າ ໂອ້ ແມ່ນລົດລຸງນັ້ນແຫຼະ ເຂົາວ່າ ເພິ່ນຊື້ໃຫ້ລູກເພິ່ນນັ້ນ ຈັ່ງໃດເຈົ້າຈັ່ງເອົາມາຂີ່. ລາວກໍຈົນໄດ້ໄປເຕືອນໃຫ້ລາວ ລາວເຫັນເພິ່ນຂີ່ກາຍນະ ໂອ້ ເຈົ້າສາມາດເອົາລົດລູກຂ້ອຍມາຂີ່ຈັ່ງຊັ້ນຈັ່ງຊີ້ ລະວັງເດີ ລູກຂ້ອຍຊິລັອກແນວນັ້ນແນວນີ້ ເຂົາກໍເວົ້າເນາະ. ເພິ່ນກໍບໍ່ຫົວຊາອ້າຍນະ ແບບວ່ານັກເລງຜູ້ໜຶ່ງນະ ເພິ່ນກໍຂີ່ນະ ຜູ້ໃດມີລົດຖີບຕອນນັ້ນກໍສ່ຳມີລົດຈັກພຸ້ນລະ ຂີ່ໂກ້ລະ. ໃນບ້ານນະມີບໍ່ຮອດ 10 ຄັນນະ ລົດຖີບນະ ຖືວ່າມີໜ້ອຍເນາະ ເພິ່ນກໍຂີ່ໂກ້ລະ. ກໍຜ່ານມາປະມານຫຼາຍປີເນາະ ຜ່ານມາຫຼາຍປີແລ້ວ. ຊ່ວງນັ້ນພໍດີເປັນຊ່ວງເຂົາບຸກເບີກທາງ ເຂົາເລີ່ມຊິປູຢາງແຫຼະ ເລີ່ມເຮັດທາງອີ່ຫຍັງນີ້ແຫຼະ ແລ້ວມັນມີລົດຖອກ ລົດຖອກດິນນະ ລົດຂົນດິນຫຍັງຫັ້ນ. ມື້ນັ້ນອ້າຍນັ້ນເປັນບຸນບ້ານໝູ່ເພິ່ນ ແລ້ວເພິ່ນໄປກິນເຫຼົ້າ ເພິ່ນກໍຂີ່ລົດຖີບຄັນນັ້ນແຫຼະ ຂີ່ມາ. ເຂົາວ່າມື້ລາວຊິເສຍຫັ້ນ ເຂົາເຫັນອ້າຍເພິ່ນນະຊ້ອນເດັກນ້ອຍ ຊ້ອນເດັກນ້ອຍຜູ້ຊາຍອາຍຸປະມານ 12 13 ປີນະ ເຂົາຄິດວ່າລູກເພິ່ນ ເຂົາກໍຈະທ້ວງວ່າ ໂອ້ ບັກອັນນີ້ສາມາດມີລູກແລ້ວວ່າຊັ້ນ ຄືວ່າລູກເພິ່ນຍັງນ້ອຍໆຢູ່ຫັ້ນນະ ເພິ່ນກໍມີລູກຊາຍຄືກັນ ແຕ່ວ່າລູກເພິ່ນຍັງນ້ອຍ ເຮົາກໍອອກຟືນອອກໄຟເບິ່ງນີ້ ສາມາດລູກຊິໃຫຍ່ແລ້ວ ໃຜກໍທ້ວງເນາະ. ເພິ່ນຫາເມົາຂີ່ລົດເຊໄປເຊມາແຫຼະ ກໍພໍດີລົດຂົນດິນເຂົາເຮັດທາງ ເຂົາສ້ອມແປງຂົວທາງ ໄປເຊໃສ່ລົດເຂົາ ກໍໄປເສຍຫຼັກໃສ່ລົດເຂົາ ພໍດີລົດຢຽບ ຢຽບມີແຕ່ວ່າຕາຍໂຫງຄາທີ່ເລີຍ. ສະພາບສົບຫັ້ນ ໄສ້ນີ້ໄຫຼເລີຍນະ ໄສ້ອອກເລີຍ. ຫ້ວຍ ລົດ 10 ລໍ້ເນາະ ລົດດາມບັກໃຫຍ່ຂົນດິນຫັ້ນນະ ນ້ຳໜັກມັນຈັກໂຕນ ແຕ່ວ່າຢຽບທ້ອງຄົນມັນຊິເຫຼືອບໍ່ເນາະ. ມີແຕ່ຕາຍຄາລົດເລີຍ ລົດຢຽບ ຕາຍຄາລົດ. ບາດນີ້ຊາວບ້ານເຂົາເຫັນວ່າ ລົດຢຽບຄົນຕາຍ ລົດຢຽບຄົນຕາຍເນາະ ວ່າຢຽບເຖົ້າອັນນັ້ນ ເຂີຍບ້ານນັ້ນບ້ານນັ້ນຫັ້ນນະ ເຂົາກໍເຮກັນມາເບິ່ງເນາະ ໝູ່ເພິ່ນເອງໃນວົງເຫຼົ້າກໍເຮກັນມາເບິ່ງໄດ໋. ບາດນີ້ເຂົາວ່າ ຕາຍແລ້ວ ເດັກນ້ອຍເດ້ ຕາຍບໍ່ ເດັກນ້ອຍເດ້ ຕາຍບໍ່ ເດັກນ້ອຍແຕ່ໃສ ເຂົາວ່າ ເພິ່ນມາຜູ້ດຽວ ເຂົາວ່າ ເພິ່ນຂີ່ຜູ້ດຽວ. ບາດນີ້ໄທບ້ານເຂົາເຫັນ ເຫັນບໍ່ແມ່ນວ່າເຫັນຜູ້ດຽວເດ້ ເຫັນຫຼາຍຄົນຄືກັນ ເຫັນວ່າມີເດັກນ້ອຍຍິ້ມຢູ່ ກອດແອວເພິ່ນຢູ່ ເຂົາກໍຈົນທ້ວງວ່າລູກເພິ່ນ ເຂົາກໍຈົນວ່າ ໂອ້ຍ ບັກນີ້ສະມາລູກມັນໃຫຍ່ໄວແທ້ ແຕ່ແທ້ໆບໍ່ແມ່ນເນາະ ອາດຊິເປັນໄປໄດ້ວ່າວິນຍານຂອງເດັກນ້ອຍ ຫຼືວ່າວິນຍານຂອງເຈົ້າຂອງລົດນັ້ນເນາະ ມັນກອດແອວ ແລ້ວມັນນຳມາເນາະ ແລ້ວມັນເຮັດໃຫ້ຕາຍບໍ ຫຼືວ່າອາດຈະບໍ່ແມ່ນເປັນວິນຍານຂອງເດັກນ້ອຍເຮັດໃຫ້ເພິ່ນຕາຍກໍໄດ້ ອາດຈະເປັນເວນເປັນກຳຂອງເພິ່ນເອງ ທີ່ວ່າເພິ່ນຮອດເຄາະຮອດຄາດເພິ່ນແລ້ວຫັ້ນນະ ຫຼືບໍ່ກໍເປັນ ຄັນຊິເບິ່ງໃນມຸມວິທະຍາສາດ ກໍເປັນນຳເພິ່ນມຶນເມົາເນາະ ເພິ່ນເມົາແລ້ວເພິ່ນຂີ່ລົດຖີບເນາະ ຂີ່ໄວຫຍັງບໍ່ ແລ້ວກໍເສຍຫຼັກ ຖະໜົນຫົນທາງກໍຊິບໍ່ດີແດ່ເນາະ ລົດເຂົາມາ ຫ້ວຍ ເຂົາກໍຢຽບໂລດແຫຼະເນາະ ມັນກໍເອົາບໍ່ຢູ່ແລ້ວ ມັນຈໍ້ໆເນາະ ສຸດທ້າຍກໍໄດ້ຕາຍ ລົດຖີບນັ້ນກໍເລະເລີຍນະ ຖືກຢຽບໝຸ່ນເບິດຄືກັນ. ຫັ້ນແຫຼະ ມັນມາເປັນຕາຢ້ານຢູ່ ເພິ່ນວ່າຊາວບ້ານເຂົາເຫັນເນາະ ເພິ່ນຊ້ອນເດັກນ້ອຍ ເຂົາວ່າ ເຂົາກໍຈົນເປັນຫ່ວງເດັກນ້ອຍນະ ໂອ້ຍ ເດັກນ້ອຍໄດ້ຕາຍບໍ່ ບັດຖາມໄປຖາມມາວ່າ ບໍ່ນາ ວ່າເພິ່ນໄປຜູ້ດຽວວ່າຊັ້ນ ບໍ່ມີເດັກນ້ອຍ ອ້າວ ແລ້ວເຂົາເຫັນແລ້ວມັນແມ່ນຫຍັງເນາະ ຊາວບ້ານເຂົາເຫັນຫັ້ນນະ ສຸດທ້າຍກໍໄດ້ຕາຍເນາະ. ແລ້ວທຸກຄົນວ່າອ້າຍຜູ້ຕາຍນັ້ນ ລາວຕາຍຍ້ອນຫຍັງ? ຕາຍຍ້ອນລາວເມົາເຫຼົ້າ ແລ້ວເກີດອຸບັດຕິເຫດບໍ່ ຫຼືວ່າຍ້ອນຜີເດັກນ້ອຍເຮັດໃຫ້ເພິ່ນບໍ່ ຫຼືວ່າຍ້ອນບາບຍ້ອນກຳທີ່ວ່າເພິ່ນໄປລັກເອົາລົດຂອງເຂົາໃນປ່າຊ້າເອົາມາຂີ່ຫຼິ້ນຫັ້ນນະ ເນາະທຸກຄົນເນາະ. ອັນນີ້ກໍຊ່າງເຮັດຊ່າງໄຫ້ເນາະ ຄົນເຮົາມັນກໍຄິດບໍ່ຄືກັນຫັ້ນແຫຼະ ຈັ່ງໃດໄປເອົາຂອງໃນປ່າຊ້າເອົາມາແປງຂີ່ແປງໃຊ້ນະ ຂະໜາດວ່າພ້າມີດອີ່ຫຍັງເຂົາຖິ້ມແລ້ວ ເຮົາໄປເຫັນເຮົາຍັງບໍ່ກ້ານະ ປ່າຊ້າວ່າຍ່າງຜ່ານແທ້ໆນະ ຢູ່ນີ້ກໍຍັງບໍ່ກ້າຜ່ານແລ້ວ ຂຶ້ນຊື່ວ່າປ່າຊ້າເນາະ. ແຕ່ຕອນນີ້ບັນຍາກາດກໍເລີ່ມວັງເວງວັງເວງແລ້ວ ເລີ່ມຢ້ານຄືກັນລະ ຍຸນກໍໄດ້. ເວລາກໍ 6 ໂມງເຄິ່ງແລ້ວເດ້ທຸກຄົນ. ເພື່ອຍຸນໄປຕັດຄລິບອັບຄລິບອີກ ກໍຊິປະມານ 7 ໂມງ 8 ໂມງພຸ້ນລະ FC ຊິໄດ້ເບິ່ງໄດ້ຟັງເນາະ ກໍພໍດີງາມເນາະ ຟັງຕອນກິນເຂົ້າຕອນນອນ. ທຸກຄົນ ເລື່ອງລາວເອົາສ່ຳນີ້ກ່ອນເນາະ ມື້ໜ້າມີເວລາກໍຊິມາເລົ່າຫຼາຍໆເລື່ອງໃຫ້ມັນຍາວໆກວ່ານີ້ເນາະ. ແຕ່ວ່າມື້ນີ້ຮູ້ສຶກວ່າຫັ້ນແຫຼະ ຄັນບໍ່ເສຍຫຼັກຕອນອາຍຸນໄປສະຕິຫຼຸດ ຕອນວ່າເຂົາມາຢືນເບິ່ງຫັ້ນນະ ໄປລືມກົດຖ່າຍນະ ຄືເຮົາຕຽມບັນທຶກແລ້ວ ແລ້ວກໍນັ່ງເວົ້າໄວ້ແທ້ໆນີ້ ມັນບໍ່ທັນໄດ້ກົດບັນທຶກຊ້ຳ ກໍເສຍເວລາຄ່າໂງ່ໄປໜ້ອຍໜຶ່ງເນາະ. ບໍ່ເປັນຫຍັງ ປະສົບການບົດຮຽນເນາະທຸກຄົນ ໃຜກໍຜິດພາດຫັ້ນແຫຼະ. ຜູ້ໃດທີ່ເບິ່ງມາຮອດວິນາທີນີ້ເນາະ ມ່ວນບໍ່ ຄິດເຫັນແນວໃດບໍ່ກັບເລື່ອງລາວນີ້ ກໍຄອມເມັນບອກອາຍຸນແດ່ເດີເນາະ. ຖ້າເກີດວ່າອາຍຸນເວົ້າຜິດພາດບ່ອນໃດກໍກາບຂໍໂທດຂໍອະໄພເນາະທຸກຄົນ ຕຳໜິຕິຊົມໄດ້. ຢ້ຳວ່າຟັງເພື່ອຄວາມບັນເທີງ ຟັງເພື່ອຄວາມມ່ວນຊື່ນເດີທຸກຄົນ. ຂໍໃຫ້ນອນຫຼັບຝັນດີ. ບາຍບາຍ.